ສຳລັບ EP ທີ 4 ແມ່ນຈະມາເວົ້າເຖິງການເຄື່ອນໄຫວຂອງເຮົາໃນເທົ້າເປົ່າແມ່ນບໍ່? ສຳລັບພວກນີ້ນີ້ແມ່ນພວກທີ່ແບບ ທີ່ມັນໂຊເຄື່ອງຂຶ້ນມານີ້ນະ ມັນຈະຂຶ້ນກັບວ່າເຮົາເສີດເບິ່ງອີ່ຫຍັງຫຼາຍ ມັນກໍຈະຂຶ້ນພວກນັ້ນມາໃຫ້ເຮົາ. ຄືແບບເຮົາເສີດເຄື່ອງນຸ່ງ ມັນກໍຈະຂຶ້ນເຄື່ອງນຸ່ງ, ເສີດໝວກ ມັນກໍຈະຂຶ້ນໝວກ ຈັ່ງຊີ້ອອກໃຫ້ເຮົາເບິ່ງ. ແລະ ອັນໃນນີ້ ຄລິບນີ້ທີ່ຈະເວົ້າແມ່ນເວົ້າເຖິງໂຕສຸດທ້າຍນີ້. ໂຕສຸດທ້າຍນີ້ ແຈສຸດເບື້ອງຂວາ ເຂົາເຈົ້າຂຽນໃສ່ວ່າ 我的淘宝 ແປວ່າເທົ້າເປົ່າຂອງຂ້ອຍ. ເທົ້າເປົ່າຂອງຂ້ອຍນີ້ຈະເວົ້າເຖິງອີ່ຫຍັງແດ່? ເວົ້າເຖິງວ່າເຮົາເຄີຍຄົ້ນເບິ່ງເຄື່ອງຫຍັງແດ່ໃນແຕ່ລະຊ່ວງ. ສົມມຸດໂຕນີ້ ໂຕ 470 ນີ້ນະ ມັນແປວ່າເຮົາເຄີຍຄົ້ນ ເຮົາເຄີຍໄປເບິ່ງເຄື່ອງຢູ່ຮ້ານໃດຮ້ານໃດມາແລ້ວ. ຄລິກເຂົ້າໄປ ມັນກໍຈະບອກລະອຽດ. ກໍສົມມຸດວ່າມື້ນີ້ວັນທີ 23 ເຄື່ອງທີ່ເຮົາໄດ້ໄປເບິ່ງມີພວກນີ້ແດ່, ເຄື່ອງວັນທີ 22 ມີຫຍັງແດ່ທີ່ເຮົາເຄີຍໄປເບິ່ງ, ວັນທີ 21 ເດ ມີຫຍັງແດ່, ມັນກໍຈະບອກລະອຽດໝົດເລີຍໃນນີ້. ເຊິ່ງວ່າຕົວເມື່ອກີ້ທີ່ເຂົ້າໄປແມ່ນຢູ່ນີ້. ຕໍ່ມາ 关注店 ນີ້ແປວ່າຮ້ານທີ່ເຮົາໄດ້ອັນ ຄລິກໝາຍດາວໃສ່ມັນ ຫຼືວ່າຈະເອີ້ນວ່າຮ້ານທີ່ເຮົາໃຫ້ຄວາມສຳຄັນນັ້ນແຫຼະ. ຕໍ່ມາອັນນີ້ແມ່ນຖືວ່າເປັນຮ້ານທີ່ເຮົາ ຕົວນີ້ແມ່ນຕົວທີ່ເຮົາເຊບໝາຍດາວເດີ. ຕົວເມື່ອກີ້ແມ່ນຕົວທີ່ແບບ ຕົວນີ້ບໍ່ຮູ້ຄືກັນວ່າເປັນຫຍັງ. ຕົວນີ້ໜ້າຈະແມ່ນກິດຈະກຳຂອງຮ້ານບໍ? ເປັນພວກເກມຫຼິ້ນຫຍັງຊື່ໆ ແຕ່ວ່າບໍ່ສຳຄັນດອກ. ສຳຄັນຢູ່ທີ່ຈຸດນີ້ ແມ່ນເຮົາຈະໄດ້ເຫັນວ່າ ສົມມຸດມື້ກ່ອນນີ້ແມ່ນເຮົາໄດ້ໄປເຫັນຮ້ານໜຶ່ງທີ່ເຮົາມັກເນາະ ແຕ່ວ່າມາຮອດມື້ນີ້ເຮົາຊອກບໍ່ເຫັນແລ້ວ ເຮົາສາມາດເຂົ້າໄປເບິ່ງຄືນ. ມື້ກ່ອນນີ້ເຮົາຄົ້ນແມ່ນເຄື່ອງຕົວນີ້ ໝໍ້ນ້ຳຕົວນີ້ບໍ power bank ຕົວນີ້ບໍ ເຮົາຈະເຫັນໝົດເລີຍ. ໂອເຄ ເພື່ອໃຫ້ເວລາມັນສັ້ນ ປະຢັດເວລາ ແມ່ນຈະເວົ້າເຖິງຈຸດສຳຄັນເລີຍ ແມ່ນຕົວນີ້. ໝວດນີ້ນີ້ນະ ໝວດນີ້ກໍສຳຄັນຫຼາຍ. ໝວດນີ້ແມ່ນການເຄື່ອນໄຫວຂອງເຮົາໃນເທົ້າເປົ່າແຫຼະ. ຕົວທີໜຶ່ງແມ່ນຫຍັງ? ຕົວທີໜຶ່ງແມ່ນສິ່ງທີ່ເຮົາແບບ ຈະຈັ່ງໃດເນາະ ສິ່ງທີ່ເຮົາເຄີຍກຽມຈະຊື້ ສິ່ງທີ່ເຮົາເຄີຍກຽມຈະຊື້. ໂອເຄ ເອົາໃໝ່ເນາະ ສິ່ງທີ່ເຮົາກຽມຈະຊື້. ແລະ ທາງນີ້ແມ່ນຫຍັງ? ທາງນີ້ແມ່ນສິນຄ້າທັງໝົດທີ່ເຮົາເຄີຍຊື້. ໂອເຄ ໝົດນີ້ລ້ວນແລ້ວແຕ່ເປັນສິນຄ້າທັງໝົດທີ່ເຮົາເຄີຍຊື້. ມີໝໍ້ຫຸງເຂົ້າ ມີຮາວຕາກເຄື່ອງ ມີກະເປົາຄາດຂາ. ໂອເຄ ຕົວທີສາມນີ້ ຕົວທີສອງເນາະ ຕົວທີສອງກໍຄືສິ່ງທີ່ເຮົາຊື້ແລ້ວ ຮ້ານກຳລັງສົ່ງມາ ແຕ່ວ່າກຳລັງກຽມສົ່ງມາ. ຕົວຮູບລົດນີ້ແມ່ນຫຍັງ? ແມ່ນເຮົາເບິ່ງວ່າຕອນນີ້ສິນຄ້າເຮົາມາຮອດໃສແລ້ວ. ສາມາດຄລິກເຂົ້າໄປເບິ່ງໄດ້ຢູ່ບ່ອນຕົວທີ່ຮູບລົດນີ້ແຫຼະ. ຄລິກປຶບເຂົ້າໄປ ເຮົາຈະເຫັນລະອຽດເລີຍວ່າລົດມາສົ່ງ ຈຸດເຮົາຢູ່ແມ່ນຢູ່ນີ້ແມ່ນບໍ່? ຢູ່ນີ້ ແຕ່ວ່າຈຸດທີ່ເຄື່ອງຢູ່ແມ່ນຢູ່ນີ້ ມັນກໍຈະບອກລະອຽດວ່າ 后天送到 后天ແມ່ນມື້ຮື ມື້ຮືສົ່ງຮອດ 明天ມື້ອື່ນ 后天ມື້ຮື ແປວ່າມື້ຮືສົ່ງເຄື່ອງຮອດ. ເຮົາສາມາດເບິ່ງ ຖ້າສົມມຸດມື້ອື່ນລົດແລ່ນມາຮອດໃສ ມັນກໍຈະບອກລະອຽດເລີຍ. ແມ່ນ ອັນນີ້ຈະເບິ່ງໄດ້ສະເພາະເຮົາຢູ່ໃນຈີນ. ຖ້າເຮົາຢູ່ລາວ ເຮົາຈະເບິ່ງບໍ່ໄດ້ວ່າລົດແລ່ນໄປຮອດປະເທດລາວ. ມັນບໍ່ສາມາດເບິ່ງໄດ້ວ່າແລ່ນໄປຮອດລາວ. ກໍຄືເຮົາຈະເບິ່ງບໍ່ໄດ້ເນາະວ່າລົດແລ່ນໄປຮອດລາວແລ້ວແນວໃດຫັ້ນ ເຮົາເບິ່ງບໍ່ໄດ້. ຄືຢູ່ນີ້ເດ້ ວັນຊຽງແມ່ນວຽງຈັນ. ລົດຈະແລ່ນມາຮອດນີ້ມັນກໍບໍ່ສາມາດເບິ່ງໄດ້. ເບິ່ງໄດ້ແຕ່ພາຍໃນປະເທດຈີນ. ອັນນີ້ສຳຄັນຄືກັນ ເຮົາສາມາດເບິ່ງໄດ້ວ່າເຄື່ອງມາຮອດໃສແລ້ວ. ຕໍ່ມາ ຕົວທີສີ່ນີ້ ຕົວທີສີ່ນີ້ແມ່ນສິນຄ້າທີ່ເຮົາເຄີຍຊື້ແລ້ວແມ່ນບໍ່? ມີຖົງມື ມີເສື້ອ ມີກະເປົາ. ເຮົາຊື້ລະມັນສົ່ງຮອດມືເຮົາແລ້ວຈັ່ງຊີ້ນະ. 評價ນີ້ແມ່ນໃຫ້ຄຳຄອມເມັນ ນີ້ ຄລິກເຂົ້າໄປເລີຍ ແມ່ນການໄປຄອມເມັນວ່າສິນຄ້ານີ້ດີຫຼືບໍ່ດີ ໃຫ້ຈັກດາວ. ໜຶ່ງດາວ ສອງດາວ ສາມດາວບໍ ແມ່ນແລ້ວແຕ່ເຮົາ. ອັນນີ້ແມ່ນສຳລັບຕົວທີສີ່ນີ້ແມ່ນການໃຫ້ຄຳຄອມເມັນສິນຄ້າທີ່ເຄີຍຊື້. ສຸດທ້າຍແມ່ນ 退款 退款 ແປວ່າສິນຄ້າທີ່ເຮົາແບບເຄີຍ ແບບວ່າບໍ່ເອົາແລ້ວສົ່ງກັບຫັ້ນນະ ເຮົາເຄີຍສັ່ງແລ້ວເຮົາສົ່ງຄືນຫັ້ນນະ ເພາະວ່າການຊື້ເຄື່ອງໃນຈີນນີ້ສາມາດສົ່ງຄືນໄດ້. ຖ້າວ່າຊື້ມາແລ້ວເຄື່ອງຍັງມາບໍ່ຮອດເຮົາບໍ ແລ້ວເຮົາຈຳເປັນທີ່ຈະບໍ່ເອົານະ ເຮົາສາມາດຍົກເລີກການເອົາຫັ້ນໄດ້ ເພາະວ່າການຊື້ເຄື່ອງຢູ່ໃນເທົາເປົານີ້ນະ ເງິນທີ່ເຮົາຈ່າຍປຶບນະ ມັນຈະບໍ່ຕົກຮອດມືເຈົ້າຂອງຮ້ານເທື່ອ ມັນຈະໄປຕົກຢູ່ໃນຈຸດ ເອີ້ນວ່າຈັ່ງໃດ ຜູ້ກາງກ່ອນ ຜູ້ທາງກາງ. ແລ້ວຫຼັງຈາກສິນຄ້າມາຮອດເຮົາປຶບ ເຮົາໄດ້ຮັບສິນຄ້າແລ້ວ ເຂົາຈະຮູ້ໄດ້ຈັ່ງໃດ ແມ່ນຈຸດສົ່ງເຄື່ອງ ຈຸດເອົາເຄື່ອງຫັ້ນນະ ມັນຈະແຈ້ງລະອຽດປຶບວ່າລູກຄ້າມາເອົາສິນຄ້າແລ້ວ. ເວລານີ້ປຶບ ຜູ້ກາງຈຶ່ງສາມາດໂອນເງິນເຂົ້າໄປຫາເຈົ້າຂອງຮ້ານໄດ້. ສະນັ້ນ ການເຮັດແບບນີ້ແມ່ນເຮັດໃຫ້ເຮົາສາມາດຍົກເລີກສິນຄ້າໄດ້ ໃນເມື່ອສິນຄ້າຍັງມາບໍ່ທັນຮອດເຮົາ ຫຼືວ່າສິນຄ້າມາຮອດເຮົາແລ້ວ ແຕ່ເປັນສິນຄ້າທີ່ບໍ່ໄດ້ຄຸນນະພາບ ຈະເປັນການປ້ອງກັນບັນຫາໂຕນີ້. ສະນັ້ນເງິນຈຶ່ງຕ້ອງໄປຕົກຢູ່ຜູ້ທາງກາງກ່ອນ. ໂອເຄ ອັນນີ້ແມ່ນສິນຄ້າທີ່ແບບເຮົາເຄີຍຍົກເລີກ. ໂອເຄ ສຳລັບສາມ ສີ່ ຫ້າ ຫ້າຕົວນີ້ກໍໝົດແລ້ວ. ໃນໜ້ານີ້ສຳຄັນສຸດກໍມີແຕ່ພວກນີ້ແຫຼະ. ໂອເຄ ຕົວນີ້ແມ່ນຫຍັງ? ຕົວຮູບລໍ້ນີ້ຫາ ທາງກ້ອງນີ້ແມ່ນລົດເຂັນຂອງເຮົາ ທີ່ວ່າເຮົາເຄີຍເອົາເຄື່ອງເຊບໄວ້ວ່າເຮົາຊິຊື້ແມ່ນບໍ່? ລອງເບິ່ງເດີ ຖ້າສົມມຸດ ໂອເຄ ເຮົາຕົກລົງແລ້ວວ່າຊິຊື້ໝໍ້ ຊື້ຮາວຕັກເຄື່ອງ ຊື້ຕູ້ແບບເປັນຮາວໃສ່ເຄື່ອງ ຊື້ເວໂປຣຕີນ ລາຄາມັນກະຂຶ້ນຢູ່ນີ້ ເຫັນບໍ່ 1107.5 ບໍ່ແມ່ນ 1017 ບໍ່ແມ່ນ 1107 ຊື້ພັດລົມທີ່ເຮັດຄວາມຮ້ອນແມ່ນບໍ່? ຊື້ເຄື່ອງວາງເກີບ ລາຄາມັນກໍຈະຂຶ້ນຢູ່ນີ້. ມາຄລິກໃສ່ຕົວສີແດງນີ້ ກໍຖືວ່າຈ່າຍເງິນເລີຍ ແຕ່ເຮົາຍົກເລີກ. ໃນນີ້ແມ່ນເບິ່ງກ່ອງແຊັດ ກ່ອງແຊັດລະຫວ່າງເຮົາກັບເຈົ້າຂອງຮ້ານ. ໂອເຄ ກໍມີແຕ່ເທົ່ານີ້ແຫຼະ.